ວງຈຳປາສັກສຳເລັດການສ້າງຕັ້ງຕາແສງເປັນແຂວງທີສາມໃນທົ່ວປະເທດ. ສະຫາຍປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ຕາງໜ້າຄະນະບໍລິຫານງານພັກແຂວງ ໃຫ້ສຳພາດກ່ຽວກັບຜົນສຳເລັດການສ້າງຕັ້ງຕາແສງໃນທົ່ວແຂວງວ່າ ແຂວງຈຳປາສັກໄດ້ເລີ່ມປະກາດສ້າງຕັ້ງຕາແສງໃນວັນທີ 13 ກຸມພາ 2026. ຕາແສງທີ່ສ້າງຕັ້ງທຳອິດແມ່ນຕາແສງສະໜາມໄຊນະຄອນປາກເຊ ແລະ ສຳເລັດການສ້າງຕັ້ງຕາແສງໃນທົ່ວແຂວງໃນຄັ້ງວັນທີ 30 ມີນາ 2026 ເຊິ່ງທັນຕາມລະດັບຄາດໝາຍ ເປັນແຂວງທີສາມໃນທົ່ວປະເທດ. ຜົນສຳເລັດໃນການສ້າງຕັ້ງຕາແສງ ແມ່ນໝາກຜົນແຫ່ງການຈັດຕັ້ງຜັນຂະຫຍາຍທິດນຳຂອງພັກ ແລະ ລັດຖະບານ ເຂົ້າໃນການສ້າງຮາກຖານການເມືອງໃຫ້ເຂັ້ມແຂງ, ໜັກແໜ້ນ ເພື່ອຮັບປະກັນສິດເປັນເຈົ້າຂອງປະຊາຊົນຕາມທິດ ປະຊາຊົນຮູ້, ປະຊາຊົນປຶກສາຫາລື, ປະຊາຊົນເຮັດ, ປະຊາຊົນຕິດຕາມກວດກາ ແລະ ປະຊາຊົນໄດ້ຮັບຜົນ. ເຊິ່ງມາຮອດປັດຈຸບັນນີ້ເຫັນວ່າມີທ່ວງທ່າທີ່ດີເນາະ, ທັງໄວ, ທັງຮອດ, ທັງເຖິງ. ສຳຄັນອີກອັນໜຶ່ງ ການເຜີຍແຜ່ ພວກເຮົາໄດ້ຈັດຕັ້ງການເຜີຍແຜ່ມະຕິກອງປະຊຸມໃຫຍ່ ແລ້ວກະແຜນພັດທະນາເສດຖະກິດສັງຄົມ ໃນໂອກາດພົບປະກັບຜູ້ປະກອບການນັກທຸລະກິດທົ່ວແຂວງຈຳປາສັກ ເຊິ່ງກະເປັນບັ້ນໜຶ່ງທີ່ເຮັດໃຫ້ນຳເອົາມະຕິຈິດໃຈຊີ້ນຳໄປເຜີຍແຜ່ໃຫ້ແກ່ຫຼາຍກຸ່ມຄົນໄດ້ຮັບຊາບເຂົ້າໃຈ ເພື່ອເປັນເອກະພາບໃນການຈັດຕັ້ງປະຕິບັດແຕ່ຫົວທີໃນປີທຳອິດຂອງການປະຕິບັດມະຕິກອງປະຊຸມ. ໂດຍກຳນົດສ້າງຕັ້ງ 46 ຕາແສງ. ພາຍຫຼັງສ້າງຕັ້ງຕາແສງສຳເລັດ, ຄະນະພັກອົງການປົກຄອງແຂວງ ໄດ້ເອົາໃຈໃສ່ກ່ຽວກັບການຍົກລະດັບຄວາມເຂັ້ມແຂງດ້ານອຸປະກອນ, ງົບປະມານ ແລະ ບຸກຄະລາກອນ. ພວກເຮົາຖືວ່າການສ້າງຕັ້ງກົນໄກຕ້ອງຄຽງຄູ່ກັບການສ້າງເງື່ອນໄຂ ໃຫ້ເຄື່ອນໄຫວໄດ້ຢ່າງຈິງຈັງ. ຍ້ອນແນວນັ້ນ, ຄະນະພັກອົງການປົກຄອງແຂວງ ໄດ້ສຸມໃສ່ການປະກອບອຸປະກອນ ໂດຍມອບລົດຈັກໜຶ່ງຄັນ, ຄອມພິວເຕີໜຶ່ງຊຸດ ໃຫ້ແຕ່ລະຕາແສງ ພ້ອມດ້ວຍເງິນສົດ 50 ລ້ານກີບຕໍ່ຕາແສງ, ລວມມູນຄ່າ 2 ຕື້ 300 ລ້ານກວ່າກີບ ແລະ ງົບປະມານບໍລິຫານ 91 ລ້ານກີບຕໍ່ປີ. ພ້ອມນີ້ກໍໄດ້ເປີດຊຸດຝຶກອົບຮົມຍົກລະດັບສ້າງຄວາມເຂັ້ມແຂງໃຫ້ພະນັກງານນຳພາຄຸ້ມຄອງຂອງເມືອງ, ນະຄອນ ແລະ ພະນັກງານຕາແສງ. ຈຸດປະສົງກໍເພື່ອສ້າງໃຫ້ຕາແສງກາຍເປັນບ່ອນນຳພາຊີ້ນຳໂດຍກົງຕໍ່ການຈັດຕັ້ງຂັ້ນບ້ານ, ເຮັດໃຫ້ການບໍລິຫານລັດມີຄວາມວ່ອງໄວ ແລະ ຕິດພັນກັບຮາກຖານຕົວຈິງ ຕາມຈິດໃຈຂອງຄຳແນະນຳເລກທີ 296 ຂອງຄະນະຈັດຕັ້ງສູນກາງພັກກ່ຽວກັບບ້ານ ແລະ ການຈັດຕັ້ງບ້ານ. ແຂວງພິເສດເດັ່ນທີ່ສຸດ ແມ່ນປັດຈຸບັນນີ້ເຮົາໄດ້ຈັດຕັ້ງປະຕິບັດໃນການປະກາດສ້າງຕັ້ງຕາແສງ ເຊິ່ງຕາມມະຕິຂອງກອງປະຊຸມສູນກາງ ກະແມ່ນບໍ່ໃຫ້ກາຍຢູ່ໃນກາງປີ 2027. ສະນັ້ນແຂວງຈຳປາສັກພວກເຮົາກໍໄດ້ຄົ້ນຄວ້າ ນັບແຕ່ການເກັບກຳຂໍ້ມູນວ່າແຂວງເຮົາຈະມີຈັກຕາແສງ, ແຕ່ລະຕາແສງຈະໃສ່ຊື່ອີ່ສັງ, ກໍໄດ້ເປີດຂະບວນການ ເອີ້ນວ່າເຜີຍແຜ່ມະຕິຄຳສັ່ງຕ່າງໆຂອງສູນກາງພັກຂອງລັດຖະບານ ກໍຄືຄຳແນະນຳຂອງຂະແໜງການກ່ຽວຂ້ອງຢ່າງລະອຽດ, ນັບແຕ່ຄະນະປະຈຳພັກແຂວງ, ກຳມະການພັກແຂວງ, ຈົນໄປຮອດເອີ້ນວ່າຮອງໜ່ວຍງານຢູ່ໃນຂັ້ນ ເອີ້ນວ່າຂັ້ນແຂວງ ແລະ ກໍແມ່ນຮອດຂັ້ນເມືອງ, ຂັ້ນບ້ານ ເພື່ອໃຫ້ທັງໝົດການຈັດຕັ້ງພໍ່ແມ່ປະຊາຊົນນີ້ເຂົ້າໃຈກ່ອນວ່າ ເປັນຫຍັງຈຶ່ງສ້າງຕັ້ງຕາແສງ. ຈາກນັ້ນຄວາມເຂົ້າໃຈຢ່າງເລິກເຊິ່ງກຳແໜ້ນນະ ພວກເຮົາກໍໄດ້ວາງແຜນແຕ່ງຕັ້ງຄະນະຮັບຜິດຊອບເນາະ ແລ້ວກໍມີຄຳແນະນຳລະອຽດ ເພື່ອໃຫ້ຈັດຕັ້ງປະຕິບັດຕາມແຜນ. ຜ່ານການເຮັດຄືແນວນັ້ນ ເຮັດແທ້ເຮັດວ່ານີ້ແຫຼະເນາະ ພວກເຮົາຈຶ່ງສາມາດມາຮອດວັນທີ 13 ເນາະ 13 ເດືອນມີນາເນາະ ພວກເຮົາຈຶ່ງໄດ້ເລີ່ມຈັດຕັ້ງປະກາດຕາແສງທຳອິດຂອງແຂວງຈຳປາສັກໃນປີ 2026 ແມ່ນຕາແສງ ເອີ້ນວ່າສະໜາມໄຊຂຶ້ນກັບນະຄອນປາກເຊ ຊຶ່ງເປັນຕາແສງທຳອິດ. ຈາກນັ້ນກໍກຳນົດຄາດໝາຍໃນມະຕິກອງປະຊຸມທີ່ເປັນເອກະພາບທົ່ວພັກ ແມ່ນບໍ່ໃຫ້ກາຍອາທິດທຳອິດຂອງເດືອນເມສາ ຕ້ອງສາມາດປະກາດຕາແສງໃຫ້ສຳເລັດ 100 ສ່ວນ 100 ໂດຍແບ່ງໃຫ້ຄະນະປະຈຳພັກລົງຊີ້ນຳແຕ່ລະເມືອງ. ຜ່ານການປະຕິບັດນັ້ນ ມາຮອດອາທິດທຳອິດຂອງເດືອນເມສາ 2026 ພວກເຮົາຈຶ່ງໄດ້ສຳເລັດແມ່ນການປະກາດຕາແສງທັງໝົດ 46 ຕາແສງ ສຳເລັດ 100 ສ່ວນ 100. ພ້ອມນັ້ນຍັງໄດ້ຄັດເລືອກພະນັກງານນຳພາຄຸ້ມຄອງຂອງແຂວງ ລົງຊ່ວຍວຽກຮອບດ້ານຂອງເມືອງ, ນະຄອນ ແລະ ຕາແສງ ເພື່ອເປັນກຳລັງແຮງຂັບເຄື່ອນ ແລະ ສ້າງເປັນພະນັກງານສືບທອດໃນອະນາຄົດ.